ສະບາຍດີ. ໂອ້ ເອົາ ນ້ອງ ເອົາ ໄປພຸ້ນບໍ່? ໄປ ໄປ ພຸ້ນລະລະ ໄປ. ຢ້ານວ່າຜູ້ເພິ່ນມີວຽກທາງໄປເນາະ ພີ່ນ້ອງເນາະ ຢູ່ໄກແຫຼະ ພີ່ນ້ອງເນາະ ຢ້ານເພິ່ນ ຫາມາເບິ່ງທາງນີ້. ໂອ້ ເປັນຈັ່ງໃດເນາະທາງນີ້? ອີ່ມຢູ່ ອີ່ມບໍ່? ໂດຍ ເອົາ ຄັນບໍ່ອີ່ມກໍຖ້າປາເດີ. ໂດຍເນາະ ພີ່ນ້ອງກໍຖືວ່າອີ່ມທົ່ວເຖິງກັນຢູ່ເນາະ. ໄປ ເຂົ້າກັນເດີ ເຂົ້າກັນເດີ ເຂົ້ານະ. ແຕ່ວ່າບຸນຈັບກ້ອງໃຫ້ແລ້ວຊະ ພີ່ນ້ອງ ຊ່ວຍອີກແຮງໜຶ່ງ. ມາ ບາດນີ້ພີ່ນ້ອງ ເສົາສຸດທ້າຍເດ້ເນາະ. ທາງນັ້ນຄືມີໜ້ອຍ ທາງນັ້ນຄົນຄືໜ້ອຍ ຄົນທາງນີ້ຄືຫຼາຍ. ຈ່າຍສູງໂພດ. ຍັງບໍ່ໄດ້ໃສ່ຈ່າຍ. ຍັງບໍ່ໄດ້ໃສ່ຈ່າຍ ໃສ່ຈ່າຍຍັງບໍ່ທັນແລ້ວ ພີ່ນ້ອງເອີຍເນາະ. ພີ່ນ້ອງ ກ່ອນອື່ນກາບທັກທາຍສະຫວັດດີ ສະບາຍດີເດີ ພໍ່ແມ່ພີ່ນ້ອງທີ່ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ພີ່ນ້ອງເນາະ ກະມາພົບເຈີກັນໃນຄລິບນີ້ເນາະ ພີ່ນ້ອງ ກະກັບເຂົ້າກັບປາ ກະທາງບ່າວຈັນກໍໄດ້ທະຍອຍເອົາມາແລ້ວ ພີ່ນ້ອງເອີຍ. ໂອ້ ເນາະ ໂອ້ ເຮົາມາຄົບແລ້ວບໍ່ເນາະ ເບິ່ງກ່ອນ ພີ່ນ້ອງເອີຍ. ສະບາຍດີ. ເອົາ ນ້ອງ ມາຄົບເລີຍບໍ່ ບ່າວຈັນ? ຄົບໄປເລີຍ ຄົບໄປເລີຍເນາະ. ແມ່ນ ມາເດີ ເປັນດິບບໍ່ໄດ້. ດິບເບິດບໍ່? ດິບໄປເລີຍ. ຄືຂ້ອຍສັ່ງວ່າຄາກັນເດ້. ຄາກັນບໍ່? ແມ່ນ ຂ້ອຍວ່າສັ່ງ ລາວບອກວ່າຄາກັນເດີວ່າ. ໂອ້ ມີຢູ່ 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 ແຕ່ວ່າຕົວດິບຊິຫຼາຍກວ່າເດີ. ພີ່ນ້ອງ ເອົາເດີ ເອົາເດີ. ເອົາ ບາດນີ້ພີ່ນ້ອງ ແຜງສຸດທ້າຍ ຄືຊິໄດ້ກິນເຂົ້າກິນນ້ຳບາດເນາະ. ເອົາ ສຸດທ້າຍເນາະ ພີ່ນ້ອງ. ສຸດທ້າຍກໍຊິເຄຍ ຄືຊິໄດ້ກິນເຂົ້າ ກິນເຂົ້າກິນນ້ຳບາດນີ້ ພີ່ນ້ອງເອີຍ. ຮ່ວມແຮງຮ່ວມໃຈກັນດີໆເດ້ເນາະ ໃຊ້ສຽງຂ້າເອົາອີ່ພໍ ເນາະ. ກໍຖືວ່າສຳເລັດໄປດ້ວຍດີນະ ເພາະວ່າຢ່າງໜຶ່ງກັນເນາະ ພີ່ນ້ອງເນາະ ເກີນຄາດຢູ່. ໃຊ້ສຽງເອົາເຊື່ອ ໂອ້ ລາວແຮງຢູ່ເດ້ ລະດຶກບໍ່ໄດ້ຫູແດງບໍ່. ສຽງຂ້າ ຢູ່ບາດນີ້ພີ່ນ້ອງເນາະ. ແຕ່ວ່າຊິເຄຍໝ່ອງກິນເຂົ້າກິນນ້ຳ ຄືຊິຈຸດນີ້ແຫຼະເນາະ ວ່າຈັນເນາະ. ແຕ່ໃຫ້ເພິ່ນຂະຫຍາຍແປ້ນນີ້ແຫຼະເນາະ ຂະຫຍາຍແປ້ນອອກແລ້ວກໍນັ່ງນີ້ເລີຍ ເພາະວ່າມັນບໍ່ມີໝ່ອງນັ່ງເດ້ພີ່ນ້ອງເອີຍເນາະ ມີແຕ່ຂະຫຍາຍແປ້ນ ຍັບຍ້າຍໃຊ້ສວຍ. ໃຊ້ຍາດເພິ່ນວ່າມາຫາຄົນໃດ? ໂອ້ ນີ້ບໍ່? ໂດຍ ສະບາຍດີເດີ ໂດຍ ໂດຍ ສະບາຍດີ ໂດຍ ໂດຍ ໃຫ້ນ້ອງລັງ ຂໍອະນຸຍາດຕິດໄມແດ່. ມາແຕ່ບ້ານໃດກໍແມ່? ບ້ານເມືອງແຍງ ບ້ານເມືອງແຍງ ບ້ານເມືອງແຍງ. ໂດຍ ທາງໃດເດ້ບ້ານ? ເພິ່ນຊີ້ໄປທາງພຸ້ນເດີ. ບ້ານເມືອງແຍງ ໂອ້ຍ ໃກ້ເຊພຸ້ນ. ໂອ້ ທາງເຊນີ້ ໄຟຟ້າເຈັດເລີຍ ມັນຕົກໝົດເລີຍ ມັນລັອກໝົດເລີຍ ເຈັດເສົາ ຫຼັກໄຟຟ້ານີ້ ມັນຕົກນ້ຳໝົດເລີຍ. ໂອ້ ມັນລັອກໝົດເລີຍ ແຕ່ໄກໄຟເລີຍ. ນ້ຳອອກບໍ່? ນ້ຳມັນເຊາະບໍ່? ໂອ້ ນ້ຳຫຼາຍ ນ້ຳມັນຖ້ວມໝົດເລີຍ ເຂົ້າແມ່ກະປົດ ສວນກະປົດ ມັນຖ້ວມໝົດເລີຍ ໝົດເລີຍ ບ້ານແມ່ຖ້ວມ. ນັ້ນ ບ້ານຫຍັງເກາະ? ບ້ານເມືອງແຍງ ບ້ານເມືອງແຍງ. ມັນໄດ້ຖ້ວມບາດມາ ມີແຕ່ຫຼັກໄຟຟ້າ ໄດ້ໄຕ່ ມີແຕ່ຫຼັກໄຟຟ້າ. ລົດໃຫຍ່ໄປໄດ້ບໍ່? ບໍ່ ລົດໃຫຍ່ບໍ່ໄດ້ໄປດອກ ບໍ່ໄດ້ດອກ ເຂົ້າບໍ່ໄດ້ລົດໃຫຍ່ນີ້. ໂອ້ຍ ຊ່ຳນີ້ ໂອ້ໂຫ ນ້ຳເຮົາຕື່ມ ຈັກຍັງຂີ້ຕົມພຽງຫົວເຂົ່າແລ້ວຫວາ. ໄດ້ເຊີເນາະແມ່ກໍເນາະ ແມ່ກໍອອກມາໄດ້ເນາະ. ໄດ້ ໂອ້ຍ ໄປຢູ່ພີ່ນ້ອງ ຍ່າງເອົາ ນ້ອງແທ້ໆ ເຮົາເປັນເອື້ອຍ ເປັນນ້ອງ ກັນເນາະ. ຮູ້ຢູ່ພີ່ນ້ອງເອີຍ ຄືກັນຢູ່ກັບໜ້າພໍ່ນ້ອງລັງເພິ່ນ. ໂອ້ຍ ສາມ ສາມຄົນ. ດຽວບາດມັນແດດມັນນາຍ ດຽວຊິເຂົ້າໄປເບິ່ງເນາະ ຊິໃຫ້ນ້ອງລັງພາໄປ. ໄປຢູ່ບໍ່ບ້ານ ໝູ່ບ້ານ ໄປຈັກເທື່ອລະ ພີ່ນ້ອງເອີຍເນາະ. ເບິ່ງນີ້ກ່ອນ ໂອ້ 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 ບາດນີ້ພີ່ນ້ອງເອີຍ ຮຶບ ມາ. ຕ້ອງອາໄສສຽບໄປເລີຍ ຈ້າ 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 ມາເລື້ອຍໆ. ບາດນີ້ພີ່ນ້ອງເນາະ ປາໂຕ ໃກ້ແລ້ວ ໃກ້ແລ້ວ ຍັງໄວ້ໃຈຈົດໃຈຈ່ອ ບາດນີ້ ທຸກຄົນກໍໄດ້ລຸ້ນກັນຢ່າງແບບຫວາດສຽວເລີຍ. ຮຶບ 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 ເອົາ ພີ່ນ້ອງເນາະ. ເນາະ ພີ່ນ້ອງ ໜູກໍຊ່ອຍເດີພີ່ນ້ອງເດີ ມື້ນັ້ນໜູກໍຊ່ອຍເດີພີ່ນ້ອງເນາະ ກໍຊ່ອຍຈັບຊ່ອຍໄຫວຄືກັນເນາະ ກໍສ່ຳທີ່ຫົວໃຈເຮັດໄດ້ແຫຼະ ເພາະວ່າຖ້າວ່າເຮົາມົວແຕ່ເຮັດ ກໍບໍ່ມີຄົນຈັບກ້ອງຄົນຖ່າຍເນາະພີ່ນ້ອງເນາະ ກໍຊິບໍ່ໄດ້ ພີ່ນ້ອງຊິ ກໍຊິບໍ່ໄດ້ເບິ່ງບັນຍາກາດອີກເນາະພີ່ນ້ອງ. ຄົນກໍຖືວ່າພຽງພໍຢູ່. ໂອ້ ພີ່ນ້ອງ ງາມແລ້ວບາດນີ້ເນາະ ສູງຈົນເທີນ ບັກໃຫຍ່ພີ່ນ້ອງເອີຍ. ທາງນີ້ຊ່ວຍ ຊ່ວຍ ທາງນີ້ນະຊ່ວຍ. ເອົາ ບາດນີ້ ມາທັງພໍ່ທັງລູກມື້ນີ້ເນາະ ມາຊ່ອຍກັນ ເນາະ ເບິ່ງພາບທາງນີ້ເນາະພີ່ນ້ອງເນາະ. ໂອ້ ເປັນໄດນ້ອງໄຊ? ງາມ ງາມເນາະ. ຈາກເຮືອນຊຳນີ້ກາຍມາ. ບາຍດີ ບາຍດີ. ກະມີແຕ່ເຄຍໝ່ອງກິນເຂົ້າກິນນ້ຳເດີບັດນີ້ເດີ. ແຕ່ປູເຈົ້າກະທານຕົວນີ້ ເພິ່ນມານັ່ງ ຕາມນີ້ເດີນີ້. ໂອ້ຍ ວ່າຫິວແຫຼະ ຫິວບໍ່? ຫິວຢູ່ດອກ ດຽວກໍໄປກິນໄດ້. ໂອ້ຍ ຖ່າຍກິນກັນນີ້ແຫຼະເນາະ. ເຮົາມາພົບຢູ່ໃສແຫຼະ? ໂອ້ ເພື່ອເຊຍປາ. ແມ່ນ ເຊຍແລ້ວ ເຊຍແລ້ວ. ແຖວໄປ ເຮັດໄດ້ປາ ຕົ້ມ ແລ້ວຄົນກະຕົກໃຄແນ່ ແຖວວ່າຄົນລົດແຖວ ຍໍຕົ້ນຝົນຕົກ. ຮະ ນັ້ນ ຝົນກະ ຍໍເຮືອນແລ້ວ ຝົນກະມາແລ້ວ. ແມ່ນ ໂອ້ ກຳລັງມາແລ້ວຝົນນີ້. ກໍມີແຕ່ລະມັດລະວັງເດີ ຢ່າພາເອົາເດັກນ້ອຍເຂົ້າໄປໃກ້ເດີບັດນີ້ເດີ. ວ່າແຕ່ເດັກນ້ອຍແລະຜູ້ໃຫຍ່ຄືກັນເດ້ເນາະ ພີ່ນ້ອງເນາະ ອັນຕະລາຍ. ໂອ້ຍ ກິນເຂົ້າສະກ່ອນ. ໂດຍ ໂດຍແມ່. ຍັງບໍ່ໄດ້ຈັກໜ້ອຍ ຢາກເຂົ້າ. ລັກເອີຍ ເອົາເລີຍຈ້າ ຊິເອົາເລີຍຈ້າ ເອົາເລີຍຈ້າ ຊິເອົາເລືອກກິນເລີຍ ເອົາ ປານັ້ນຍັງດິບຢູ່ບໍ່? ເລືອກແລ້ວຍັງງ່ວງເລີຍ. ຕົ້ມບໍ່? ພີ່ນ້ອງເນາະ ນີ້ເປັນທັງລາບຊີ້ນ ລາບໄຂ່ມາກະກຽມໄວ້ ພີ່ນ້ອງເອີຍເນາະ ກະລໍເມນູເຮັດປານຳ ພີ່ນ້ອງ ເລີຍບໍ່ໄດ້ເອົາມາແຕ່ເຊົ້າ ເພາະວ່າມັນເປັນການລຸ້ນ ພີ່ນ້ອງເນາະ ເຮົາກໍບໍ່ໝັ້ນ ມັນແບບບໍ່ມີຄວາມໝັ້ນໃຈວ່າຊິໄດ້ເຮັດຫຼືບໍ່ໄດ້ເຮັດນະ ພີ່ນ້ອງ ມັນກໍເລີຍເປັນຄາລາຄາຊັງ ເອົາງ່າຍໆເນາະ. ລໍແດ່ຈັກໜ້ອຍກໍບໍ່ເປັນຫຍັງເນາະ ພີ່ນ້ອງເນາະ ຜິດພາດປະການໃດກໍກາບຂໍໂທດຂໍອະໄພນຳທາງພໍ່ແມ່ພີ່ນ້ອງ FC ແລະທີມງານທຸກຄົນເນາະ ພີ່ນ້ອງ ເພາະວ່າມັນກະ ມັນເອີ້ນວ່າຈັ່ງໃດເນາະ ພີ່ນ້ອງ ຖ້າວ່າເຮົາຊິ ເຮັດໄວ້ຖ້າຮຽບຮ້ອຍ ທົ່ວອັນບໍ່ດີແລ້ວບັດ ພໍຍົກຍໍບໍ່ໄດ້ ຝົນຕົກມາ ຂອງກິນທີ່ເຮົາກະກຽມໄວ້ ມັນກະຊິເສຍຖິ້ມເປົ່າໆ. ຖາມວ່າເສຍບໍ່ ກໍບໍ່ເສຍດອກພີ່ນ້ອງ ແຕ່ມັນກະຊິເປັນການທີ່ວ່າ ບັດພໍມື້ຍົກແທ້ໆ ບັດຊິບໍ່ມີກິນອີກພີ່ນ້ອງເນາະ. ເຮົາກໍເລີຍເອົາແບບວ່າໃຫ້ມັນຊົວໄປກ່ອນເນາະພີ່ນ້ອງເນາະ. ກະລ່າຊ້າແດ່ກະບໍ່ເປັນຫຍັງເນາະ. ເປັນຈັ່ງໃດຊະພີ່ນ້ອງເອີຍ? ຊິເອົາກ່ອນເລີຍ. ທາງຊ່າງ ເອົາສັນ ໃຊ້ອັນນ່າ ທາງ ອັນຈັກຊຸດໜຶ່ງໃຫ້ຊ່າງກ່ອນ. ໃຊ້ອັນນ້ອງໄຊ ມາຈັບກ້ອງເຮົາແດ່ກໍໄດ້. ເອົາລາບມາໃຫ້ທາງ ໃສ່ນ້ອງລ່າງເດ້. ເອົາອາຫານໃຫ້ທາງຊ່າງເພິ່ນ. ແກະໃຫ້ຊ່າງກ່ອນກໍໄດ້. ຊ່າງເພິ່ນບໍ່ໄດ້ເຮັດວຽກຍາວເດ້. ເພາະວ່າທາງຊ່າງເພິ່ນຕ້ອງລໍຖ້າບໍ່ໄດ້ເດ້. ເພິ່ນຕ້ອງຟ້າວໃສ່ໂຄສົງໂຄສອງ ຍຶດໄວ້ກ່ອນພີ່ນ້ອງເອີຍ. ຢ່າມັນເງ່ງ ຢ່າມັນໂພ້ນເນາະ. ແມ່ນ ເພາະວ່າຟ້າຝົນມັນກະບໍ່ຮູ້ມັນຊິມາ. ເຮັດງານ ມາລ້າງເລີຍ. ຮະ? ລ້າງ. ໃຊ້ແມ່ລາວໄປໃສຊະ? ແມ່ລາວໄປຫາໜໍ່ໄມ້ແລ້ວ. ຮະ? ເອົາແມ່ລາວໄປຫາໜໍ່ໄມ້. ແລະ ໝູ່ໃຫ້ລາວໄປໄດລະກະ ໝູ່ກໍຕົກແປະ. ພີ່ຖ້ວຍ ພີ່ຖ້ວຍເນາະ ໃຊ້ອອກມາໂລດ. ໄປໄດ້ເດີ. ເອົາມາສອງຖົງກໍໄດ້ໃຊ້. ແມ່ນເດ້ ລັງຂຶ້ນໄປເອົາ ຂຶ້ນເອົາໂຟມຢູ່. ມາ ຕ້ອງໃຊ້ຊອຍມື້ນີ້ພີ່ນ້ອງເອີຍເນາະ ເພາະວ່າມັນຍາກໝ່ອງທີ່ວ່າຟ້າຝົນນີ້ແຫຼະເນາະ. ເອົາໜ້ອຍເປັນເນາະ. ລ້າງເອົາເດີ. ໂດຍ ໂດຍ ໂອ້ຍ ລາບຊີ້ນກໍມີ ກິນເຜົາປາແດກບໍ່? ໂດຍ ໂອ້ຍເນາະ ເກັບໄວ້ກິນຕອນບ່າຍຕອນທ່ຽງກໍໄດ້ພໍ່ເນາະ. ຢ້ານບໍ່ທັນ. ບໍ່ ໝາຍເຖິງວ່າລາບຊີ້ນກໍມີຢູ່ນະພໍ່. ກຳລັງແກະ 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 ເນາະ ເພາະວ່າລາວ ແຊບເດ້. ແມ່ນ ຄັກຕົວນີ້ເດ້ນີ້ເນາະ. ເອົາ ເນາະ ຄັກຢູ່ແລ້ວ. ປາແດກນີ້ ບໍ່ໄດ້ຊົນລາບຊີ້ນນີ້ບໍ່ນີ້ນະ? ໂອ້ຍ ແຈ່ວປາແດກເປັນໂຕຄັກຈ້ຳຜູ້. ຢ້ານດິນເນາະ. ລາວຟ້າວເຮັດ ຟ້າວກິນ ຟ້າວຍຶດໂຄສົງໂຄສອງ ຍຶດອີ່ຫຍັງມັນໄວ້ກ່ອນພີ່ນ້ອງ ເພາະວ່າມັນ ໃຫ້ມັນແໜ້ນກ່ອນ ມີຄວາມໝັ້ນໃຈກວ່ານີ້ກ່ອນນະ. ເພາະວ່າຕອນນີ້ຍັງບໍ່ໄດ້ຍຶດຫຍັງເລີຍເນາະ ຕັ້ງໄວ້ຊື່ພີ່ນ້ອງເອີຍ ນັອດກໍຍັງບໍ່ໄດ້ໃສ່. ເດີພີ່ນ້ອງເອີຍ ກິນເຂົ້ານຳກັນເນາະ. ທາງພໍ່ຊ່າງເດີ ເອົາເດີ. ເອົາຖ້ວຍໃຫຍ່ໆ ເນາະພີ່ນ້ອງ. ມັນສະຖານທີ່ບໍ່ໄດ້ນີ້. ແມ່ນ ມັນຍາກ. ສະພາບກະຍັງໂຊກດີ ແຕ່ວ່າຟ້າຝົນເນາະເປັນໃຈແດ່. ເມື່ອວານນີ້ທາງນ້ອງລັງເພິ່ນກໍກາບກັບ ກົ້ມກາບ ກົ້ມກາບ ບໍ່ໃຫ້ຝົນຕົກພີ່ນ້ອງເອີຍ. ໄປຢູ່ຫັ້ນເດີ ຈັກໜ້ອຍມັນຊິຄ່ຳ. ເຂົ້າເພິ່ນມີແລ້ວເຂົ້ານະ. ຄ່ຳບໍ່? ຢ້ຽມມາແລ້ວ ຕົກມາແຕ່ເຮືອນບໍ່ນະ. ໂອ້ຍ ເພິ່ນ ແກະໃຫ້ແດ່ລະ ຄົນລະຕິດ ຄົນລະຕິດເລີຍເນາະ. ເປັນຕາແຊບ ເອົາມີດປາດໂລດນະເນາະ. ເນາະ ເອົາມີດລະ ນີ້ ມາໄປ ແຈ່ວປາແດກ ມີໜໍ່ໄມ້ຕົ້ມນຳແດ່. ໂອ້ຍ ຄັກໆໆ ລາບຊີ້ນຍ້ອມໃສ່ນີ້ນະ. ໂອ້ ແມ່ເຈົ້າໄປຫາໜໍ່ໄມ້ວ່າຕິ? ຄືບໍ່ມາໃຫ້ເພິ່ນ. ເອົາລະຄື ຮະ? ໄດ້ຊິມາລອງກະທາກ່ອນ ແລ້ວກໍໄປຫາໜໍ່ໄມ້. ໂອ້ຍ ທັນແລ້ວ ເຜື່ອເຈົ້າຊິມາແກງພຸ້ນແຫຼະ ບ່າຍພຸ້ນແຫຼະເນາະ. 9 ໂມງແລ້ວ ປະມານຢູ່ 12 ໂມງພຸ້ນແຫຼະ. ເພື່ອສຸກເພື່ອຫຍັງເນາະ. ແນວກິນກໍມີຢູ່ ບໍ່ໄປກໍໄດ້ເນາະ ເພາະວ່າແນວຢູ່ແນວກິນກໍຖືວ່າ ທັງບ່າວຈັນກໍຊື້ປາ ທັງນ້ອງໜວດກໍຊື້ຊີ້ນເນາະພີ່ນ້ອງ. ຢ້ານແຂກມາ ຢ້ານຍົກບໍ່ໄດ້. ໜ້າຊິພຽງພໍຢູ່ດອກ. ໄປເຮັດອາຫານກ່ອນເດີ. ປາເຮັດຢູ່ໃສປາ? ອັນນັ້ນ ນັ້ນ ເຈົ້າເຮັດຢູ່ຫັ້ນບໍ່? ໃຊ້ໄຟຄົວປາ. ໄຟຄົວປາ. ຮະ? ໄຟຄົວປາ. ໂອ້ ຄົວຢູ່ເທິງຫັ້ນບໍ່? ແນວເຮົາຕາ ບິກົມຕາຕາ ສຽບນະ. ເອົາ ບາດນີ້ພີ່ນ້ອງ ແຂກຄົນກໍຈະພາເມືອເດີພໍ່ເດີເນາະ. ຖ້າກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ທາງ ເອົາ ນີ້ ເອົາ ຍໍລາບກ່ອນບໍ່ຊະ? ເອົາບໍ່? ເຮັດໜ້າປາບໍ່ໄດ້ງ່າຍເດ້ປາ. ພີ່ນ້ອງເນາະ. ຕຽມຍໍກັບເຂົ້າກັບປາພີ່ນ້ອງເນາະ ໄປທາງ ຫຼືວ່າແຂກຄົນໄປເກະຢູ່ພຸ້ນເລີຍບໍ່? ມັນມີ ໂອ້ຍ ຍັງໜ້ອຍໜຶ່ງ ຄວາມໄວເປັນຂອງປີສາດອັນນີ້ເນາະ ໄປເກະຢູ່ພຸ້ນກໍໄດ້ ຄວາມໄວນີ້ດີ ຄວາມໄວນີ້ເນາະ ເອົາເປັນຖົງໄປໂລດ ໄປນ້ອງລັງ ໄປ ຍົກເອົາ ໄປເກະຢູ່ພຸ້ນບໍ່? ໄປເກະຢູ່ພຸ້ນ ໄປ ຢູ່ພຸ້ນລະ ໄປ ຢ້ານວ່າຜູ້ເພິ່ນມີວຽກທາງໄປເນາະພີ່ນ້ອງເນາະ ຜູ້ຢູ່ໄກແຫຼະພີ່ນ້ອງເນາະ ຢ້ານເພິ່ນວ່າຢາກໄປວຽກ ກໍເລີຍເອົາສ່ວນທີ່ວ່າເຮັດສຳເລັດຮູບແລ້ວກິນກ່ອນເນາະພີ່ນ້ອງເນາະ ປາກະເກັບໄວ້ສ່ວນທີ່ຢູ່ໃກ້ເຮົາກິນນຳຫຼັງກໍໄດ້. ໂອ້ ພໍກັນຢູ່ບໍ່? ຕາລາງ ໝ່ອງນັ່ງນີ້ນະ ນີ້ເຄຍເສົານີ້ນີ້ ວາງຢູ່ເສົານຳບໍ່? ແມ່ນ ວາງຢູ່ເສົານີ້ນີ້ ເຮັດຕໍ່ກັນຍາວໆ ເລີ່ມຊີ້ນກ່ອນເນາະ ນຳຫຼັງ ຜູ້ລະ ຜູ້ຫາໝ່ອງເຄເຂົ້າເພິ່ນເດີ ຕັ້ງເດີ ເຄກັບເຂົ້າກັບປາ. ໝ່ອງນັ່ງຍາກເນາະພີ່ນ້ອງ ປາແລ້ວບໍ່ນະຮະ ປາຮະ ບໍ່ ເພິ່ນກິນກ່ອນ ເພາະວ່າມັນສວຍແລ້ວນະ ເທື່ອຢ້ານຜູ້ໃດຜູ້ເພິ່ນຍາກເດ້ ຜູ້ເພິ່ນຍາກວຽກຍາກຫຍັງແລ້ວກໍຢາກໄປກ່ອນ ກຳລັງເນາະ ແມ່ນ ກິນກ່ອນສ່ວນໜຶ່ງ. ໂດຍ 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 ປັນທອງນັ້ນແຫຼະ ເຂົ້າຄົວ ເຂົ້າຄົວ ພີ່ນ້ອງ ເປັນຈັ່ງໃດຊັ້ນເນາະ? ຮະ ກຳລັງເອົາເຂົ້ານະ ກຳລັງເອົາເຂົ້າເນາະ. ເດ້ ພີ້ ອ້າຍເພິ່ນຂຶ້ນເດ້ ເອົາ ບໍ່ ບໍ່ຍາກ ບໍ່ຍາກ ມາ ມາພີ້ ຍ້າຍເປັນໝ່ອງເດີ ຍ້າຍເປັນໝ່ອງນຳ ມາພີ້ນຳເດີ ຫຼັງເດີ. ພໍບໍ່? ໜຶ່ງຈັກຫວດ? ມັນບໍ່ມີໝ່ອງນັ່ງເນາະພີ່ນ້ອງເນາະ. ເອົາ ລຽບ ລຽບແລ້ວ ອ້າວ ເລືອກບັດໄດ້ຮະ ມາເບິ່ງ ຄືຊິພໍກັນ ພໍກັນກິນຢູ່ເນາະ. ເຮີ ສຽງຫຍັງຫຼັງຕະຫຼາດໂລດ. ເບິ່ງທາງນີ້ ໂດຍ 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 ພໍ່ ໂດຍ ໂດຍ. ເຂົ້າເດ້ ເຂົ້າພໍບໍ່? ພໍແລ້ວ ພໍເນາະ. ເອົາ ໃນບັດນີ້ ໂອ້ ຢູ່ໃນ ມາ ບັດ ເອົາ ກັບໃຜບໍ່ອີ່ມຈະພາເມືອເດີ. ນັ້ນແຫຼະ ໃຜບໍ່ອີ່ມພາເມືອຖ້າປາເດີ. ເນາະ ກໍວ່າຜູ້ໃດມີວຽກມີງານເດ ຈັ່ງໃດແລ້ວກໍບໍ່ວ່າກັນເນາະ. ໂດຍ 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 ເອົາ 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 ຄັກເນາະ. ແກະໝ່ອງ ມາເພີ່ມໝ່ອງຄົນຫຼາຍພີ້ກໍໄດ້ນະ. ວ່າຢູ່ນີ້ມັນສອງ ອັນນີ້ສາມຄົນ ເນາະ. ເອົາ ທາງນີ້ຫຼາຍຄົນເນາະພີ່ນ້ອງ ກໍຫຼາຍຊຸດແດ່. ພວກເຂົາ ເອີ້ນພີ່ນ້ອງແດ່ ເອີ້ນເພິ່ນແດ່ ເອີ້ນເພິ່ນແດ່. ມາ ເຫັນບໍ່? ໃສ່ເຂົ້າລົງພີ້ພໍແລ້ວບໍ່? ມາອີກກໍໄດ້ ພໍບໍ່? ໝົດເທົ່ານີ້ແຫຼະ ເບິດເທົ່ານີ້ເນາະ. ກາຍນີ້ກໍບໍ່ມີ ມີແຕ່ຝົນຕົກຢ່າງຮ່ຳເທົ່ານັ້ນແຫຼະ. ກໍ ໂອ້ ຊີ້ນຫອມຫ້ວຍເນາະ ຄັກອີ່ຫຼີພີ່ນ້ອງເອີຍ. ໂອ້ຍ ນີ້ຍໍພີ່ນ້ອງເອີຍ ຕ້ອງໃສ່ ວ່າແລ້ວເນາະ ເຮົາໂຕໜຶ່ງເຂົ້າ ເຮົາບໍ່ຮູ້ນຳເພິ່ນແລ້ວໂຕນີ້ເນາະ. ຍັງເຂົ້າມາ ທີ່ມັນຍາກກໍບໍ່ຍາກ ມັນຍາກນຳໝ່ອງ ບໍ່ມີໝ່ອງນັ່ງພີ່ນ້ອງເອີຍ. ແລກຂອງນ້ອງບັງ. ໃສ່ ໃສ່ ພີ່ ມາຢືນຮຽງກັນແມ່ ສາມສາວນີ້. ຮະ? ເອົາອາຫານໃຫ້ເພິ່ນກ່ອນ ເອົາເບິ່ງ ຮະ? ເອົາອາຫານ ຍັງ ໂອ້ ຍັງບໍ່ເບິດຢູ່. ໂອ້ ພໍດີເດ້ນີ້ເນາະ ພໍດີອີ່ມແລ້ວບ່າວຈັນເລີຍ ພໍດີເດ້ ເນາະ ພໍດີ ເພາະວ່າຊຸດໜຶ່ງກໍຫຼາຍເດ້. ແມ່ນ ຄັບ ຖ້າກໍວ່າພໍດີພຽງພໍຢູ່ ກໍຍັງເຫຼືອແຕ່ເລັກໆນ້ອຍໆເນາະ. ຍັງເຈົ້າຂອງບ້ານເພິ່ນນີ້ ເອົານ້ອງ ໝູ່ນ້ອງທັນນະ. ແມ່ນ ໝູ່ນ້ອງຄິງ ຍັງບໍ່ຫຼາຍພີ່ນ້ອງເນາະ. ປາຫັ້ນນະພີ່ນ້ອງນະ. ຄົນທີ່ເພິ່ນມາບ້ານໃກ້ ບ້ານໄກກໍຄືຊິພຽງພໍຢູ່ດອກ ການຢູ່ການກິນກໍໄດ້ ແຕ່ອາດຊິລ້າຊ້າແດ່ ກໍຂໍໂທດຂໍອະໄພນຳເດີພີ່ນ້ອງເດີ. ເພາະວ່າມື້ນີ້ນັ້ນ ໂດຍ ວ່າ ເອົາ ຊິລົ້ມແຫຼະ ໂອ້ ເຊແຫຼະພີ່ນ້ອງເອີຍ. ໂຊເບິ່ງ ຂໍຮູບແດ່ ຂໍຮູບແດ່ ແນມກ້ອງເດີ ແນມກ້ອງ. ມີແຕ່ໄມ້ ສີໄມ້ໝາກບ່າເບິດເລີຍພີ່ນ້ອງເອີຍເນາະ. ຊົມພູຫາຍາກເດ້ເພິ່ນວ່າ. ໄປ ໜຶ່ງ ສອງ ຊົ່ວ ໂອເຄ ໄດ້ແລ້ວ. ຊ່ວງນີ້ຄືຫຍັງຢູ່ ຂ້ຽວບໍ່? ຊົ່ວ ອັນແບບວ່າ ຊົ່ວບໍ່ໄດ້ຊ່ວງ ຊົ່ວ ອ້າຍ ຊົ່ວນຳແດ່ບາດໜຶ່ງ ຍິ້ມໜຶ່ງກວ່ານີ້ເນາະ. ຊັດແຕ່ວ່າເນາະ ເອີ້ນຢູ່ ເອີ້ນເປັນສາມພາສາຢູ່ ພາສາກິນເຂົ້າວ່າແນວໃດ ທາງນ້ອງເພິ່ນ ເບີມາ ແບບວ່າ ມາເລີຍປ້າລຸງກິນເຂົ້າ ເອີ້ນວ່າແນວໃດ? ຄິດໃໝ່ເຈົ້າແດ່ ທາງກາງພໍດີ. ອີຫຍັງກໍເວົ້າໃໝ່ຢູ່ ເຂົາເຈົ້າກໍໄດ້ລະ ໄປຢູ່ທາງກາງພໍດີ. ຢ່າອົມ ຍັງມາແຕ່ແຮມໄກເບີມາ ຢຳເຍາະ. ໂອ້ ແປວ່າຫຍັງ ແປວ່າຫຍັງ? ໃຫ້ເຂົາຟັງບໍ່ທັນຊ້ຳ ເອົາໃໝ່ເບິ່ງ. ແປວ່າ ໄກ່ອົມ ຢູ່ມາແຕ່ແຮມໄກເບີມາ ຢຳເຍາະ ຢຳເຍາະ ມາເດີພໍ່ແມ່ພີ່ນ້ອງມາກິນເຂົ້ານຳກັນ. ນ້ອງລັງ ນ້ອງລັງບາດນີ້ ນ້ອງລັງ. ຈະໄດ້ເຍີະນີ້ ຈະໄດ້ປະເຮະແນ່ ມັນຈະໄດ້ກະເພະ. ແປວ່າຫຍັງ ແປວ່າຫຍັງ? ກິນເຂົ້ານຳກັນເດີ. ໂອ້ ພາສາຫຍັງເດ້ບາດນີ້? ພາສາຫຍັງເດ້ ຈະໃຫ້ລາວ ພາສາຫວຽດບໍ່? ເວົ້າພາສາຄືກັນ ແຕ່ຜູ້ນີ້ຊິເວົ້າແບບໜຶ່ງ ເຮົາຊິເວົ້າແບບໜຶ່ງ. ເຍີະເດີ ແຊມເອີຍ ມຽງມົວ ອັນເຍເວຍ ອັນເຍນະ ຈາດາວມາໂຕະເຍີ. ໂອ້ ແປວ່າ ມາເດີພໍ່ແມ່ພີ່ນ້ອງ ປ້າລຸງມາກິນເຂົ້ານຳກັນ. ໂອເຄ. ໂອ້ ນ້ອງໄຊລາວສູງກວ່າໝູ່ເດ້ນີ້ເນາະ. ເນາະ ຄຸນນາງແບບພີ່ນ້ອງເອີຍເນາະ ງາມເພິ່ນ. ໄປ ນ້ອງໄຊຈັກປີແລ້ວ? 14 ບໍ່? ໃກ້ສິ 10 ວິດແລ້ວ ອາຍຸ 13 ວິດແລ້ວ. ນີ້ ມື້ນີ້ເດ້ ວັນມື້ຊືນນີ້ລະວັນເກີດລາວ. ແລ້ວກໍນ້ອງລັງ 13 ບໍ່ແລ້ວ ບໍ່ ແມ່ນບໍ່? ໃກ້ຊິຮອດ 14 ໃກ້ຊິຮອດ 14 ຄືກັນ. 13 14 ຍັງນະ. ນ້ອງມີນາເດ້? ມີນານ້ອຍກວ່າໝູ່ ເກີດເດືອນ 12 ນ້ອງລັງ. ຈື່ໄດ້ບໍ່ອາຍຸເຈົ້າຂອງ? ແມ່ລາວບອກມື້ນັ້ນວ່າເກີດເດືອນ 12 ຈື່ຢູ່ເນາະ. ນ້ອງມີນາຕອນລາວມາໃໝ່ໆນີ້ ຕອນນັ້ນຈັກປີວະ? 11 11 ປີເນາະ. 10 ປີ 13 ແລ້ວນີ້ 10 ຫຼື 11 ບໍ່ 11 ເນາະ. ອັນນີ້ 10 ໃກ້ຊິຮອດ 13 ແລ້ວເພິ່ນ ເດືອນ 6 ນີ້ 13 ແລ້ວເດ້ ຫາກະວິດ. ລາວມາຕອນນັ້ນຜົມລາວຍັງບໍ່ໄດ້ຫຼາຍປານນີ້ເນາະ. ຍັງແຫຼະ ນ້ອຍໆໜຶ່ງເນາະ. ບອກນ້ອຍໆໜຶ່ງ ຕອນນັ້ນດຳ ຍັງໃສ່ແພມເພີດມາຢູ່. ໂອ້ຍ ເນາະ ເອົາໃຫຍ່ແລ້ວ. ເອົາ ເວົ້າຫຍອກນ້ອງເພິ່ນເດີ. ອ່ະ ບາດນີ້ເນາະພີ່ນ້ອງເນາະ ກະ ເອົາເນາະ ສະບາຍດີປ້າລຸງກ່ອນ. ເຂົ້າ ໂອ້ ຫຼາຍຢູ່ພີ່ນ້ອງເອີຍເນາະ. ຮອດບໍ່ເຄິ່ງສອບ ໜຶ້ງເຂົ້າມື້ນີ້ ຮອດຢູ່ເນາະ. ເຄິ່ງສອບ ປະມານເຄິ່ງສອບ ພໍດີເອົາມາໃຫ້ນ້ອງເພິ່ນມື້ວານນີ້ພີ່ນ້ອງ. ແຕ່ວ່າມື້ນີ້ຍັງຊິມີລາງວັນໃຫ້ແມ່ເຈົ້າຢູ່ເດ້ເນາະ. ແມ່ເຈົ້າໄປໃສເກາະ? ໄປຫາໜໍ່ໄມ້ ອັນທີ່ວ່າຈັນສັ່ງໄວ້ນັ້ນບໍ່? ສັ່ງໄວ້ມື້ວານ. ອໍ ຫາໜໍ່ໄມ້ມາໃຫ້ ມາຕ້ອນ ມາຝາກ ຂອງຝາກເນາະ. ເອົາ ບໍ່ແລ້ວ ແມ່ເພິ່ນຊິເອົາໃຫ້ຢູ່. ເອົາໃຫ້ ແຕ່ວ່າແມ່ບໍ່ເອົາແລ້ວ ເງິນບໍ່ຮູ້ແລ້ວ. ເພິ່ນເອົາໃຫ້. ດຽວຊິໃຫ້ເພິ່ນຢູ່ດອກ ແມ່ ທາງແມ່ໃຈດີທີ່ຊື້ເຂົ້າໃຫ້ມື້ວານນີ້ແຫຼະເນາະ ເພິ່ນຝາກເອົາເງິນໃຫ້ທາງແມ່ນ້ອງລັງນີ້ເດີ ເພິ່ນວ່າ ພີ່ນ້ອງເອີຍເນາະ. ໂອເຄ ໂອເຄເນາະ ເພິ່ນຊິໄດ້ຫຼາຍໄດ້ໜ້ອຍສ່ຳໃດ ດຽວຕິດຕາມເບິ່ງເນາະ. ໂອເຄ ໄປເນາະ ສະບາຍດີ. ໂດຍ ໂດຍ ເອົາ ບາດນີ້ຕັດພາບມາທາງນີ້ເປັນຈັ່ງໃດເນາະ? ອີ່ມບໍ່? ອີ່ມບໍ່? ອີ່ມເນາະ. ອີ່ມ ຄຳວ່າບໍ່ອີ່ມຫຼືວ່າຈັ່ງໃດກະຂໍໂທດຂໍອະໄພເດີເນາະ ກະຜູ້ຢູ່ໃກ້ກະຖ້າກິນປາກ່ອນເນາະ. ເປັນຈັ່ງໃດກະ ຍັງປາ ຍັງປາ ຍັງອີກ ຍັງອີກກັກໜຶ່ງພີ່ນ້ອງເອີຍ. ຫາມາເບິ່ງທາງນີ້ ໂອ້ ເປັນຈັ່ງໃດເນາະທາງນີ້? ອີ່ມຢູ່ ອີ່ມບໍ່? ໂດຍ ເອົາ ຄັນບໍ່ອີ່ມກໍຖ້າປາເດີ ໂດຍ ໂດຍເນາະ ພີ່ນ້ອງ ກໍຖືວ່າອີ່ມທົ່ວເຖິງກັນຢູ່ເນາະ ເກີນຄາດພີ່ນ້ອງເອີຍເນາະ. ເອົາໄປ ໄປພຸ້ນລະ ເພິ່ນກິນເນາະ ນ້ຳພີ່ນ້ອງເອີຍ ນ້ຳ ນ້ອງລັງກໍເອົານ້ຳໄປໃຫ້ທາງທີມມັນຢູ່ທາງຊ່າງເນາະ ຮຽບຮ້ອຍເນາະພໍ່ເນາະ. ຄືຊິອີ່ມແລ້ວ ທາງຊ່າງເພິ່ນ ອີ່ມບໍ່ພໍ່? ອີ່ມບໍ່? ອີ່ມແລ້ວ ອີ່ມເນາະ ໂດຍ ໂດຍ ໂດຍ. ຊານເພິ່ນນີ້ຊິໄດ້ເປີດໄປຕາມທາງເນາະ ແລ້ວກໍບັນໄດຊິພາດຂຶ້ນມຸມນີ້ ພີ່ນ້ອງເອີຍ ບັນໄດຂຶ້ນໄປນີ້ເລີຍເນາະ. ແຕ່ວ່າຕົວນີ້ນີ້ເປັນຫ້ອງໃຫຍ່ເດີຕົວນີ້ ອໍ ນີ້ປ່ອຍເປັນຫ້ອງໂຖງບໍ່ ອາຈານ? ບໍ່ ເປັນຫ້ອງນອນນີ້ແຫຼະ ເປັນຫ້ອງໃຫຍ່. ໂອ້ ປະຕູເຂົ້າຢູ່ນີ້. ອໍ ຄືສະຫຼຸບແລ້ວເຈົ້າກັ້ນເປັນຕົວແອວບໍ່? ແມ່ນ ແລ້ວກໍປະຕູຕົວນັ້ນ ຫ້ອງນ້ອງລັງເພິ່ນ. ຄືໝ່ອງນີ້ລະບຽງ. ໝ່ອງນີ້ເປັນລະບຽງນັ່ງເລີຍ. ເວົ້າງ່າຍກັ້ນເປັນຕົວແອວ ພີ່ນ້ອງເອີຍ. ແລ້ວກໍທາງນີ້ກໍໃສ່ຄືເກົ່າ ຄືເຮືອນນ້ອງປັອກຫັ້ນແຫຼະ. ໂດຍ ເວົ້າງ່າຍ ໝ່ອຍທາງນັ້ນ ໝ່ອຍມັນພັດເນາະ. ຢ້ານຝົນຟ້າເຂົ້າ. ທາງນີ້ຊິປ່ອຍໂລ່ງເຂົ້າເລີຍ ແຕ່ເຮົາຍ່າງຂຶ້ນໄປແລ້ວແມ່ນໂລ່ງເຂົ້າໄປເລີຍ. ນ້ອງງາມເດີ ພີ່ນ້ອງເອີຍ ຊົງນີ້ກໍໄດ້ ກໍຊົງ ແປງໃສ່ຫູແປງຕາໄດ້ເລີຍເນາະ. ແມ່ນ ເປັນຊົງຮູບຕົວແອວ ພີ່ນ້ອງເອີຍ. ປັບໃໝ່ໄປເລີຍ ເນາະ. ເນາະ ພີ່ນ້ອງເນາະ ສຳລັບຄລິບນີ້ກະລຸງໜວດກະຊິໄດ້ຂໍຈົບຄລິບ ປິດຄລິບໄປເດີພີ່ນ້ອງເດີເນາະ. ຖ້າວ່າພາບໃດທີ່ມັນບໍ່ຈົບບໍ່ງາມ ຫຼືວ່າຄຳເວົ້າຄຳຈາທີ່ມັນບໍ່ຖືກບໍ່ຕ້ອງ ຜິດພາດປະການໃດ ກະລຸງໜວດກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ສຳລັບຄລິບນີ້ ລ່ຳລາແລ້ວ ສະບາຍດີ.